ກິນຫຍັງນີ້ນະ? ໂອ້ຍ ມາອີກລະ ມື້ນີ້ຊິເປັນເມນູອີ່ຫຍັງ? ມີໝົດ ເສດອາຫານ, ນ້ຳມັນ, ນ້ຳຢາລ້າງຈານ, ແຟບເຟີບ ເຮີ້ຍ ຄົບສຸດ. ຄົນຄິດວ່າຖິ້ມລົງທໍ່ແລ້ວມັນຊິຫາຍ ມັນມາຢູ່ນຳເຮົາພີ້ນາ. ພວກແຟບ ພວກສານເຄມີນະ ມັນເຮັດໃຫ້ເຮົາປ່ວຍ ບາງໂຕກໍຕາຍໄປເລີຍ. ນ້ຳເປື້ອນນ້ຳເສຍລອຍລົງໃນນ້ຳເບິດແລ້ວ ອອກຊີເຈນກໍຊິບໍ່ມີລະ ຊິຕາຍແລ້ວ. ທຸກສິ່ງທີ່ຄົນເທລົງແຫຼ່ງນ້ຳນະ ສຸດທ້າຍແລ້ວມັນບໍ່ໄດ້ໄປໃສດອກ ມັນກໍກັບໄປຫາພວກເຈົ້າທຸກຄົນຫັ້ນລະ. ກໍຍ້ອນວ່ານ້ຳທີ່ພວກເຮົາຢູ່ຖືກເຮັດໃຫ້ສົກກະປົກເດ້. ສຸດທ້າຍແລ້ວນະ ມະນຸດກໍຈັບປາຄືພວກເຮົານີ້ແຫຼະໄປກິນ ແລ້ວກໍມາຈົ່ມວ່າເຈັບທ້ອງ. ຄວາມຈິງແລ້ວ ວິທີທີ່ຈະຊ່ວຍພວກເຮົາຫັ້ນນະ ບໍ່ຍາກເລີຍໃດ໋. ພຽງແຕ່ແຍກເສດອາຫານກ່ອນລ້າງຈານນະ ແລ້ວກໍແຍກເສດນ້ຳມັນໃສ່ກະຕຸກໄວ້ກ່ອນທີ່ຈະຖິ້ມລົງທໍ່ນະ ມັນກໍຊ່ວຍໄດ້ແລ້ວ. ໃຊ້ນ້ຳຢາລ້າງຈານແຕ່ພໍດີ ບໍ່ຖິ້ມຂີ້ເຫຍື້ອລົງນ້ຳ ແຄ່ນີ້ພວກເຮົາກໍຢູ່ໄດ້ແລ້ວ ມະນຸດກໍປອດໄພຂຶ້ນພ້ອມ. ນ້ອຍ ໄປລ້າງຖ້ວຍແມ້. ຫຼິ້ນຕາຍໂທລະສັບ. ໂອ້ຍເນາະ ມີປາກແຕ່ຈົ່ມ. ໂອ້ຍ ມາອີກລະ ມື້ນີ້ຊິເປັນເມນູອີ່ຫຍັງ? ມີໝົດ ເສດອາຫານ, ນ້ຳມັນ, ນ້ຳຢາລ້າງຈານ, ແຟບເຟີບ ເຮີ້ຍ ຄົບສຸດ.